າຊື່ນີ້ແຫຼະ. ເບິ່ງເລື້ອຍໆເດ້ ຂ້ອຍແບບວ່າເອີ້ນສີນາງນັ້ນແຫຼະງ່າຍ ນາງພອນງ່າຍດອກ ຂ້ອຍເລີຍເອີ້ນແຕ່ສີນາງພອນ. ຊື່ຜົວ ຊື່ຜົວ. ເອົາ ທາງບໍ່ໄດ້ກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ເລິງເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ເລິງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄດ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ເລິງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເລີ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວຕະຫຼອດປີ ແລະ ຕະຫຼອດໄປເດີພໍ່ເລີ. ສາທຸເນາະ. ໄປ ພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບ. ເອົາເນາະ ພີ່ນ້ອງເອີຍ ເປີດຄລິບເປີດພາບມາ ຕອນນີ້ກະມາພ້ອມກັບສາຍຝົນໂປຍປາຍຢູ່ເນາະ ພີ່ນ້ອງເອີຍ. ຝົນຕົກລິນ ພີ່ນ້ອງເອີຍ ມື້ນີ້ ມື້ນີ້ກະທາງບໍ່ໄລກໍໄດ້ເດີນທາງຂຶ້ນມາຮອດເຊໂປນແລ້ວ ແຕ່ຕອນແລງມື້ວານນີ້ ພີ່ນ້ອງເອີຍ. ແຕ່ວ່າກະມາຮອດກະຄ່ຳເນາະ ພີ່ນ້ອງ ກໍບໍ່ໄດ້ມາຖ່າຍຄລິບຖ່າຍຫຍັງລົງໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມເນາະ. ພໍດີມາຮອດມັນກໍຄ່ຳແລ້ວ ພີ່ນ້ອງ ກໍເລີຍຫາໝ່ອງພັກໝ່ອງເຊົາເນາະ ພີ່ນ້ອງ. ເອົາ ເປີດພາບມາມື້ນີ້ກໍພ້ອມກັບສວນມັນ ພີ່ນ້ອງ. ປາໂທ້ເນາະ ງາມອີ່ຫຼີເດ້ ພີ່ນ້ອງເອີຍ. ງາມ ງາມ. ເຂົ້າມາບ້ານ ບ້ານອີ່ຫຍັງລະ ລືມແລ້ວ ພີ່ນ້ອງເອີຍ ບໍ່ໄດ້ ຈຳບໍ່ໄດ້ແລ້ວ. ເຂົ້າມາຫານ້ອງ ຈັກ ກໍຈຳຊື່ບໍ່ໄດ້ ນ້ອງລົວ ຫຼື ນ້ອງຫົວນີ້ແຫຼະເນາະ ພີ່ນ້ອງເອີຍ. ເຂົ້າມາຫາເພິ່ນກ່ອນ ພີ່ນ້ອງເອີຍ. ກໍຕາມທີ່ວ່າບໍ່ໄດ້ເວົ້າ ໄດ້ເວົ້າໄປໃນຄລິບຫັ້ນແຫຼະເນາະ ພີ່ນ້ອງເອີຍ. ກໍມື້ນີ້ກໍມາຮອດຈອດເຖິງແລ້ວ ພີ່ນ້ອງເອີຍ. ດຽວຈັ່ງຊິເຂົ້າໄປຫາທາງນ້ອງເພິ່ນເນາະ ພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະ ພີ່ນ້ອງເອີຍ. ເອົາ ດຽວຈັ່ງຊິເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງ. ພໍດີທາງລຸງເຮີມເພິ່ນຍັງຄຸຍກັບນ້ອງເພິ່ນຢູ່ເນາະ. ດຽວຈັກໜ້ອຍບໍ່ໄລຊິເຂົ້າໄປຫາເນາະ. ມາ ໃຫ້ລຸງເຮີມພາເຂົ້າມາກ່ອນເນາະ ພີ່ນ້ອງເອີຍ. ບ່າວບຸນດຽວຕາມເຂົ້າມານຳຫຼັງເນາະ. ເຂົ້າມາສອງຄົນກັບລຸງເຮີມ ພີ່ນ້ອງເອີຍ. ມາພ້ອມກັບຝົນ ພີ່ນ້ອງເອີຍ. ຕົກເບິດມື້ເລີຍ ມືດຄຶ້ມຢູ່ ພີ່ນ້ອງເອີຍ ມື້ນີ້ເນາະ. ໂອ້ ພີ່ນ້ອງເອີຍ ປ່າມັນເພິ່ນເນາະ. ປາໂທ້ ໂອ້ ງາມ ພີ່ນ້ອງເອີຍ. ອັນນີ້ເປັນນ້ຳຫ້ວຍບໍ່ ຫຼືນ້ຳອີ່ຫຍັງອັນນີ້ເນາະ ພີ່ນ້ອງ. ກວ້າງໃນສວນມັນ ພີ່ນ້ອງ ທົ່ວໄປເລີຍເນາະ. ໂອ້ ໂທ້ ພີ່ນ້ອງ ມີແຕ່ປ່າມັນເນາະ ພີ່ນ້ອງ. ບ້ານແກ້ງທອງບໍ່ເນາະ ພີ່ນ້ອງເອີຍ. ດຽວຈັ່ງຊິເຂົ້າໄປຖາມເບິ່ງອີກທີ ພີ່ນ້ອງເອີຍ ບໍ່ໄດ້ກະຈຳບໍ່ໄດ້ເນາະ. ໄປ ດຽວຈັ່ງເຂົ້າໄປຫາທາງນ້ອງເພິ່ນເນາະ ພີ່ນ້ອງ. ເອົາເນາະ ພີ່ນ້ອງເອີຍ ນີ້ກໍເປັນສະພາບເຮືອນຊານຂອງນ້ອງເພິ່ນເນາະ ພີ່ນ້ອງເອີຍ. ໂທ້ ຍັງຄືເປິຄືເປື້ອນແທ້ນີ້ເນາະ. ໂທ້ ພີ່ນ້ອງເອີຍ ໂທ້ ນ້ຳໄຫຼລາດເຂົ້ານີ້ເລີຍນີ້ເນາະ. ສະບາຍດີເດີ ທາງ ຊື່ວ່າຈັ່ງໃດເນາະ? ຊື່ຫົວ. ຊື່ຫົວ. ໂດຍ. ຫົວ 555 ນີ້ບໍ່? ເອີ ເນາະ ເອີ ຊື່ຫົວ. ອາຍຸຈັກປີລະ? 19 ປີ. 19. ເຈົ້າເຄີຍເຫັນຂ້ອຍຢູ່ບໍ່? ບໍ່ເຄີຍ. ບໍ່ເຄີຍ. ໂດຍ. ຂ້ອຍຊື່ບ່າວໄລເດີ. ໂດຍ. ຄັ້ງແລກທີ່ເຂົ້າມາຫາທາງນ້ອງເພິ່ນ ພີ່ນ້ອງເອີຍ. ເປັນຈັ່ງໃດ ຄວາມເປັນຢູ່ເປັນມາຈັ່ງໃດ? ເຫັນແຕ່ທາງຊ່ອງເພິ່ນ ເຈົ້ານີ້ເປັນແມ່ຮ້າງເນາະ? ໂດຍ. ແຕ່ວ່າລູກເດ້? ລູກຢູ່ນຳຜົວ. ລູກຢູ່ ມາລັກເອົາຢູ່ເຮືອນ. ມາລັກເອົາ. ແມ່ນ. ອ້າວ ຊ່າງບ້າແທ້ເນາະ ມາເອົາແບບບໍ່ຮູ້ເລີຍ. ແມ່ນ ນ້ອງຫັ້ນໄປເຮັດວຽກອະ. ຕິດໄມ ລູກຢູ່ນຳແມ່. ແມ່ນ. ແລ້ວແມ່ເຈົ້າບໍ່ໄດ້ຮູ້ບໍ່ຊະ? ແມ່ຫັ້ນລົງໄປໄລ່ງົວ ລະເຂົາມາ ລະເຂົາຂຶ້ນມາລັກເອົາເລີຍ. ເອົາໄປ. ແລ້ວຜົວຢູ່ບ້ານໃດຊະ? ຢູ່ບ້ານກະລຸກ. ບ້ານກະລຸກ. ແມ່ນ ກະລຸກ ເມືອງຈັນ. ເມືອງຈັນ. ແມ່ນ. ອອກໄປນີ້ໄປພຸ້ນແລ້ວເນາະ ແມ່ນບໍ່? ໄປທາງ ອອກມານີ້ ໂອ້ ທາງເຂົ້າມາໂຫດອີ່ຫຼີ ເປື້ອນມາເລີຍ ມີແຕ່ຂີ້ຕົມ. ຝົນມາລະເນາະ ອອກໄດ້ອີກບໍ່ບາດນີ້ ຄັນຕົກແຮງນີ້? ຕົກແຮງນີ້ຖ້ວມມາໄດ້ນີ້ເນາະ ດິນຕ່ຳນີ້ຄັບ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເບິ່ງພີ່ນ້ອງເອີຍ ເຂົ້າໄປສະເໜີໜ້ານຳກ່ອນ ບໍ່ໄດ້ກະ ໂອ້ ຢ້ານມື່ນເດ້ຂ້ອຍ. ໂທ້ ເກືອບກັນ. ໂອ້ຍເນາະ ມາພ້ອມຟ້າພ້ອມຝົນເລີຍພີ່ນ້ອງເອີຍ. ໂອ້ ອີຫຍັງຕົກ? ໂອ້ ລ້ຽງໝາລ້ຽງແມວຫຼາຍເນາະ. ສະບາຍດີເດີພີ່ນ້ອງເດີ. ໂຕ ບໍ່ ເພິ່ນມາເອົາໄປໄດ້ຈັກເດືອນແລ້ວລູກ? ຊິຮອດປີແລ້ວ. ລູກສາວຫຼືລູກຊາຍ? ລູກສາວ. ລູກສາວ. ໂດຍ. ໄດ້ຈັກປີແລ້ວລູກ? 2 ປີປາຍແລ້ວ. 2 ປີປາຍ. ໂດຍ. ເປັນຈັ່ງໃດສາເຫດຈຶ່ງໄດ້ເລີກລາກັນ? ກະຜິດກັນ ແລ້ວກະພໍ່ແມ່ເຂົາບໍ່ມັກເນາະ. ພໍ່ແມ່ເຂົາໃຫ້ປະ. ພໍ່ແມ່ໃຫ້ປະ. ແມ່ນ ຜົວຟັງຄວາມພໍ່ແມ່. ພໍ່ແມ່ໃຫ້ປະ ລາວ ພໍ່ແມ່ໃຫ້ປະກໍປະເນາະ. ແມ່ນ. ອັນນີ້ມັນກໍຂຶ້ນຢູ່ກັບໃຈຜູ້ເປັນຜົວນຳແດ່ໄດ໋ເນາະ ນ້ອງເອີຍ. ຄັນແບບວ່າຍັງມີໃຈມັກໃຈຮັກຢູ່ ກະອາດຈະບໍ່ກ່ຽວກັບພໍ່ແມ່ເນາະ ຄັນເຮົາຍັງຮັກລູກຮັກເມຍເນາະ. ເນາະ ຈັ່ງໃດກໍຊ່າງມັນເຖາະເນາະ ເລື່ອງມັນຜ່ານໄປແລ້ວ ກະຂໍໃຫ້ມັນຜ່ານໄປ ເລີ່ມຕົ້ນຊີວິດໃໝ່. ສູ້ໆ. ຢູ່ກັນຈັກຄົນຊະເຮືອນຊານ? ຢູ່ສີ່ຄົນ ແຕ່ນ້ອງສາວໄປເຮັດວຽກຢູ່ວຽງແລ້ວ ຍັງເຫຼືອສາມຄົນ. ຢູ່ພໍ່ແມ່? ບໍ່ ພໍ່ຕິດຄຸກແລ້ວ ຍັງນ້ອງຊາຍ ແລ້ວກໍແມ່ ແລ້ວກໍນ້ອງ. ພໍ່ຕິດຄຸກ? ໂດຍ. ຕິດໄດ້ຈັກປີລະ? 3 ປີແລ້ວ. 3 ປີ. ໂດຍ. ຄະດີຫຍັງ? ລາວເສບ. ອໍ ລາວກິນຢາ ຄະດີເສບ ພີ່ນ້ອງເອີຍ. ສ່ວນຫຼາຍກໍມີແຕ່ແນວນີ້ແຫຼະ ພີ່ນ້ອງເອີຍ ບ້ານເຮົານະ ເສບ ມົວເມົານຳສິ່ງເສບຕິດເນາະ. ໃຊ່ ມື້ນັ້ນຄືຈັ່ງວ່າເຫັນທາງບ່າວບຸນເພິ່ນມາມອບເງິນມອບຄຳ ເພິ່ນມອບ ຫຼືວ່າເພິ່ນມາແຈ້ງ? ເພິ່ນມາແຈ້ງ ເພິ່ນກໍມອບໝາຍ ແຕ່ວ່ານ້ອງຢາກໄດ້ຫ້ອງນ້ຳກັບເຈາະນ້ຳບາດານ. ເຈົ້າຢາກໄດ້ຫ້ອງນ້ຳກັບເຈາະນ້ຳບາດານ. ແມ່ນ. ແລະເງິນສ່ວນນັ້ນຢູ່ນຳເຈົ້າ ຫຼືຢູ່ນຳ? ຢູ່ນຳບ່າວບຸນ. ຢູ່ນຳບ່າວບຸນ. ແມ່ນ. ໃຫ້ທາງບ່າວບຸນເກັບໄວ້ໃຫ້. ໂດຍ. ແລ້ວມັນພໍມື້ໃດແຫຼະ ເອົາໃສ່. ໂດຍ. ຫຼັກໆນີ້ຊິເອົາຫຍັງກ່ອນ ລະຫວ່າງຫ້ອງນ້ຳກັບນ້ຳ? ຫຼັກໆກໍຢາກເຈາະນ້ຳກ່ອນ ເພາະວ່າມີຫ້ອງນ້ຳ ບໍ່ມີນ້ຳມັນກໍຄືເກົ່າ. ແມ່ນ ກໍຄືເກົ່າເນາະ. ຫຼັກໆກໍຢາກໄດ້ ຢາກເຈາະນ້ຳກ່ອນເນາະ. ໂດຍ. ບ່າວບຸນມາແຈ້ງມື້ນັ້ນຈັກລ້ານ? ລ້ານໜຶ່ງ. ລ້ານໜຶ່ງ. ໂດຍ. ແລ້ວລາວມາແຈ້ງມື້ວານນີ້ລະ ກະເຂົາໂອນມາໃຫ້ອີກ 500. 500. ໂດຍ. ຕອນນີ້ມີງົບຢູ່ເທົ່າໃດຕອນນີ້? ຮະ? ບໍ່ຮູ້. ເອົ້າ ທາງບ່າວບຸນເພິ່ນມາແຈ້ງວ່າແນວໃດຊະ? ມີງົບເທົ່າໃດແລ້ວ ທີ່ຊິເຈາະຫ້ອງນ້ຳ ທີ່ຊິເຮັດໄອ້ເຈາະນ້ຳເຈາະໃນ? ລ້ານ 3. ທາງບ່າວເພິ່ງເພິ່ນກະແຈ້ງມາ ລາວມອບເງິນມື້ວານນີ້ກະໃຫ້ 650,000. ແລະເງິນທີ່ວ່າມາແຈ້ງຍັງຢູ່ນຳບ່າວບຸນເນາະ? ໂດຍ. ບໍ່ແມ່ນລົດບ່າວເພິ່ງບໍ່ມາ? ຈື່ສຽງຢູ່ນີ້ ແມ່ນບໍ່? ບໍ່. ບໍ່ແມ່ນບໍ່? ໂດຍ. ຄິດວ່າສຽງລົດບ່າວເພິ່ງ. ແຕ່ໄກປານນີ້ກໍຍັງຈຳໄດ້ເນາະ. ໂອ້ ສຽງລົດບ່າວເພິ່ງ ຂ້ອຍຈື່ຈຳໄດ້ຂ້ອຍ. ເພາະເຈົ້າຍັງສົງໄສຢູ່ວ່າ ແມ່ນຫຼືບໍ່ແມ່ນ. ໂດຍ. ແຕ່ວ່າໃນຫົວວ່າບໍ່ແມ່ນ ຈຳໄດ້ເສີຍ. ເຮົາເຄີຍເຂົ້າມາເລື້ອຍເດ້. ບໍ່? ລາວເຄີຍເຂົ້າມາເລື້ອຍ. ເຄີຍຂີ່ນຳກັນຍັງບໍ່? ເຄີຍຂີ່ລົດບ່າວເພິ່ງຍັງບໍ່? ເຄີຍບໍ່ຍັງ? ຊົມກໍຊົມຊື່ຢູ່ໄດ໋ເນາະ ຊົມຊື່ຢູ່ລຸງເອີຍ. ຊື່ຫົວ ອາລົມດີຂະໜາດເລີຍ ຫົວຢູ່ເບິດມື້ພີ່ນ້ອງເອີຍ. ຢາກໄດ້ຫ້ອງນ້ຳຕິ ຫ້ອງນ້ຳກັບ ໂດຍ ໄອ້ນັ້ນເນາະ. ໂດຍ. ຄັນມີແລ້ວຊິເຮັດຢູ່ໝ່ອງໃດຫ້ອງນ້ຳ ໄອ້ເຈາະນ້ຳເຈາະໃນນະ? ຫ້ອງນ້ຳເຮັດຢູ່ບ່ອນນັ້ນ. ດິນນີ້ເປັນດິນຂອງເຈົ້າເອງບໍ່? ດິນຂອງລຸງ ແຕ່ວ່າລຸງໃຫ້ແລ້ວ. ອໍ ກະແສດງວ່າເປັນຂອງເຈົ້າ. ໂດຍ. ເຮົາຊິມີງົບມີຫຍັງ ເຮົາສາມາດເຮັດໄດ້ເລີຍ. ໄດ້. ຢ້ານວ່າແບບວ່າເຮົາເຮັດອັນແລ້ວ ແລ້ວວ່າເພິ່ນ ຍາມເພິ່ນຢາກໄດ້ຄືນອີ່ຫຍັງແຫຼະ ເພິ່ນໃຫ້ເຮົາມ້າງໄດ້ຊະ? ບໍ່ ເພິ່ນໃຫ້ເລີຍ. ເພິ່ນໃຫ້ເລີຍເນາະ. ໂດຍ. ໃຄຢູ່ຊະ ທີ່ວ່າອັນໃຫ້ປຸກໃຫ້ຫຍັງແລ້ວ ເພາະວ່າຍາມເພິ່ນຕ້ອງການ ດື້ຄືນນີ້ ເພິ່ນກໍບໍ່ຄັກປານໃດແຫຼະ. ບໍ່. ເຈາະນ້ຳນີ້ຈັກລ້ານຢູ່ພີ້ນະ? ມັນ ເພື່ອນເຂົາເຈົ້າເຈາະອັນປະມານ 19 ລ້ານ 20 ລ້ານ. 19 ລ້ານພຸ້ນ. ເຈາະໃຫ້ນ້ອງສົນໃຈນະ 24 ລ້ານ. 24 ລ້ານ. ລຸ້ນແບບລຸ້ນໃດນະລູກ? ລຸ້ນເຄື່ອງໃຫຍ່ໆ ເຄື່ອງເປົ່ານະ ບໍ່ໄດ້ໃຊ້ນ້ຳລ້ຽງນະ. ແບບລົມ ໃຊ້ລົມເປົ່າເນາະ. ແມ່ນ. ເພາະວ່າຢູ່ແຖວນີ້ມັນເປັນດິນພູເນາະ. ເຈາະຕື້ນກໍບໍ່ພໍນ້ຳອີກ. ເຈາະເລິກ ເລິກເດ້ນີ້. ແຕ່ວ່າ 50 40 ປາຍແມັດອະ. ບ້ານເຮົາລະດັບ 20 ປາຍນີ້ກໍຮອດແລ້ວນ້ຳ. ແມ່ນ 28 29 30 ອັນນີ້ 50 ກວ່າ. ໂອ້ຍ ບັນຍາກາດເນາະ ເນາະ ໜ້ານອນບໍ່? ບັນຍາກາດໂຄດໄດ້ເລີຍ. ມາກວນລະ ຫົວຈັກຫົວບໍ່? ຮະ? ມາກວນໂຕບໍ່ຈັກອັນນີ້ນະ. ຮະ? ບໍ່ ກະອົດເອົາແດ່ນະ ເຮັດແນວໃດຊະ? ອົດເອົາແດ່ເດີຊ່ວງນີ້ ທີມງານກໍເຂົ້າມາຫຼາຍແດ່. ມີທີມງານເຂົ້າມາຫຼາຍຢູ່ບໍ່ຊ່ວງ? ຫຼາຍຢູ່. ຫຼາຍຢູ່ເນາະ. ໂອ້ ໜຶ້ງເຂົ້ານຳກໍບໍ່ທັນນ້ອງມັນວ່າ. ໜຶ້ງເຂົ້ານຳກໍບໍ່ທັນ. ເຂົ້ານ້ຳກໍພໍຢູ່ພໍກິນຢູ່ບໍ່? ເຂົ້າກໍມີ ຫາກັນແລ້ວ ຫຸງເຂົ້າໄດ້ 10 ສອບ. ພໍກິນບໍ່? ບໍ່ພໍ. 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 ບໍ່ຄຸ້ມ. ບໍ່ກຸ້ມ. ແມ່ນ. ຕ້ອງໄປຫາເຮັດວຽກ ຊື້ເຂົ້າກິນ. ເຈົ້າກໍເລີຍເຄີຍໄປເຮັດງານຢູ່ທາງໃດຢູ່ບໍ່? ເຄີຍໄປເຮັດວຽກຢູ່ວຽງ ຫາກໍມາ ບໍ່ສະບາຍ. ໂອ້ ເຮັດວຽກຢູ່ວຽງຫາຊິມາບໍ່ນີ້? ແມ່ນ. ແລ້ວຍັງຊິໄປອີກຢູ່ບໍ່ນີ້? ຍັງຢາກໄປຢູ່. ຢາກໄປຢູ່. ແມ່ນ. ແຕ່ວ່າຍັງຊ່ອຍວຽກແມ່. ຍາມນີ້ເພິ່ນຮູດເຂົ້າໄຮ່ແລ້ວບໍ່ຍາມນີ້? ຮູດແລ້ວ. ຮູດແລ້ວເນາະ. ແມ່ນ. ໂອ້ ຮູດມາຕາກຢູ່ໃສເນາະ ຝົນຕົກແດ່ນີ້. ຝົນຕົກດິນແດ່ນີ້ລຳບາກອີກເດ້ນີ້ເນາະ. ໂດຍ. ຕາກະຕຸກຂ້າງຂວາວ່າມື້ນີ້. ຮະ? ຕາກະຕຸກຂ້າງຂວາ. ໂດຍ. ອ້າວ ມັນຕ້ອງມີຫຍັງເຮັດໃຫ້ເສຍໃຈແນ່ແຫຼະ. ຕຸກຂ້າງຂວາແຕ່ມື້ຄືນ. ອີຫຍັງເດ້ເນາະ. ນີ້ ນັ່ງກິນຂະໜົມຢູ່ກະຕຸກຂ້າງຂວາ. ເອົາມາໃຫ້ນ້ອງເພິ່ນກິນນຳແດ່ຂະໜົມນະ. ບໍ່. ຮະ? ບໍ່. ເອົ້າ. ຂະໜົມກໍຂະໜົມຂ້ອຍຊື້ ເອົາມາພີ້ ເອົາມາໃຫ້ນ້ອງເພິ່ນກິນນຳແດ່. ຢາກໃຫ້ກິນຄື ໂອ້ຍ ຄືບໍ່ພໍໃຈແທ້ເນາະ ຫັ້ນ ໂອ້ຍເນາະ. ອ່ະ ຂະໜົມ ໂດຍ ແຊບຢູ່ບໍ່ຂະໜົມອັນນີ້? ຍ່າງໄດ້ຄົນຍາກ ເຂົາກິນຢູ່ ເຂົາກິນຢູ່ບໍ່? ໂດຍ ຂອງຕົວເອງຕາກະຕຸກຢູ່ນະ. ໂອ້ຍເນາະ ດີບໍ່ໄດ້ ເຂົາບອກດີ ຕົກຂ້າງຊ້າຍຫຼືຂ້າງຂວາ? ຂ້າງຂວາ ຍັງວ່າ ຂ້າງຂວາ ຂວາຮ້າຍເດ້ ຂວານີ້ ຂວາຮ້າຍ ຊ້າຍດີ. ເຈົ້າເດ້ກະຕຸກຢູ່ບໍ່ເຈົ້າ? ຮະ? ເຈົ້າກະຕຸກຢູ່ບໍ່ເຈົ້າ? ກະຕຸກຂ້າງໃດເຈົ້າ? ຮະ? ອໍ ຢ່າວ່າແບບວ່າມີກະຕຸກອີ່ຫຍັງແດ່ ກະຕຸກຂ້າງຊ້າຍຫຼືຂ້າງຂວາວະ? ກະຕຸກຫາຍນ້ຳນັ້ນນະ ກະຕຸກຫາຍນ້ຳບໍ່? ເອີ ໂອ້ຍ ສົມຊື່ດີແລ້ວພີ່ນ້ອງເອີຍ ຫົວໄດ້ຫົວດີເນາະ. ກິນເຂົ້າແລ້ວບໍ່? ກິນແລ້ວ. ກິນກັບຫຍັງ? ກິນກັບໜໍ່ໄມ້. ກິນກັບໜໍ່ໄມ້. ໂດຍ. ແນ່ນອນໄດ໋ທາງນີ້ພີ່ນ້ອງເອີຍ ໄປຖາມທາງໃດກໍມີແຕ່ໜໍ່ໄມ້ ອາຫານຫຼັກປະຈຳຖິ່ນຄືໜໍ່ໄມ້ເນາະ ຄືວ່າງ່າຍວ່າ ຫາປະຈຳນີ້ແຫຼະເນາະ. ໂດຍ. ໃຜໄປຫາໜໍ່ໄມ້ນະ? ແມ່. ອັນໜໍ່ໄມ້ທີ່ເອົາມາໃຫ້ວານນີ້ເບິດບໍ່ນະ? ເອົາໄປໃຫ້ພີ່ນ້ອງ ຕົ້ມບໍ່ໝົດ. ອໍ ແບ່ງກັນ. ໂດຍ. ມັນຫຼາຍໂພດບໍ່? ແມ່ນ. ແມ່ນວ່າອັນໜໍ່ໄມ້ທີ່ກິນມື້ເຊົ້ານີ້ກໍແມ່ນແຫຼະ ບ່າວບຸນນັ້ນນະ. ໄດ້ເຫັນຂ້ອຍຢູ່ບໍ່ລຸງ? ເຫັນ ມຶງຍັງຫຼໍ່ໜຶ່ງ. ໄດ້ຢູ່ບໍ່? ໄດ້ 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 ໄດ້. ບໍ່ໄດ້ຊ່ຳນີ້ຊິໄດ້ຊ່ຳໃດນະ? ຢ້ານວ່າຄືຈັ່ງວ່າເບີດແທ້ຫະ. ເບີດໄດ້ໃສ່ ພໍດີແຫຼະ ຊ່ຳນີ້ແຫຼະ. ເອີ ໂອ້ຍ ຊິອອກໄດ້ຢູ່ບໍ່ນີ້ລຸງ? ບໍ່ອອກແລ້ວ ມັນຈະໃຫ້ຫົວຫາໝອນກັບຜ້າຫົ່ມມັນນັ້ນແຫຼະ. ເອີ ອອກໄປຍັງນະ ບໍ່ອອກໄປຊິໄປທາງໃດໄດ້? ອໍ ເວົ້າແລ້ວກໍໝວກຂ້ອຍເຂົ້າມາໃຫ້ນີ້ກໍດູ. ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອ້ ງັບປາກມັນລົງແດ່ຊະ. ໂອ້ຍເນາະ. ໂອ້ຍ ເອົາເຂົ້າມາໃຫ້ແດ່. ມັນມື່ນ ບໍ່ເຫັນບໍ່ ມັນມື່ນນີ້. ເນາະ ນ້ຳລາດເຂົ້າມາໃນເລີຍນີ້. ຄືຈັ່ງວ່າໄດ້ເບິ່ງໃນຄລິບນີ້ ເຮືອນຊານໄມ້ແປ້ນອີ່ຫຍັງນີ້ ມາເປັນຂອງລຸງບໍ່? ເປັນຂອງລຸງຫຼືເປັນຂອງໃຜ? ຂອງລຸງ. ຂອງລຸງເບິດທຸກສິ່ງທຸກຢ່າງເລີຍ. ໂດຍ. ເອີ ໂອ້ ລາວກໍໃຈດີເດ້ເນາະ ໃນແປ້ນບັກງາມໆໜຶ່ງ ລາວກໍເອົາມາໃຫ້ປູເບິດ. ໂອ້ຍ ລາວເວົ້າຢູ່. ຮະ? ຄັນມື້ນັ້ນ ເຂົາມີມື້ໃດກໍມ້າງກໍຄືນລາວ ລາວວ່າ. ຄັນບໍ່ຄືນກໍມີແຕ່ຊື້ໃໝ່ມາໃຫ້ລາວ ລາວວ່າ. ເອີ ໃຫ້ຢືມ. ອັນນີ້ຄືໃຫ້ຢືມ. ໃຫ້ຢືມຊື່. ເອີ ໂຢ ໃຫ້ຢືມ ໃຫ້ຢືມໃຊ້ງານນີ້ ມັນກະຜຸກະພັງແລ້ວ ບໍ່ໄດ້ຄືຢືມແນວອື່ນໃດ. ຢືມໄມ້ມາຕອກເຮັດເຮືອນປູນອນນີ້ກະ ຈັກຍາມໃດເຮົາຊິໄດ້ເນາະ. ເອີ ມີແຕ່ລໍມື້ຜຸມື້ພັງນັ້ນແຫຼະ. ເອົາເກັບໄວ້ກະຜຸກະພັງຄືກັນ. ແມ່ນ ເອົາມາ ໃຊ້ເປັນປະໂຫຍດ ໃຊ້ເປັນປະໂຫຍດດີກວ່າເນາະ. ເອີ ໄດ້ບຸນໄປອີກ. ເອີ ອາລົມດີດີເນາະ. ໂອ້ ເອົາ ຂໍເຂົ້າມາມື້ນີ້ກະມີຂ່າວດີມາແຈ້ງ ໂຢ ມື້ນີ້ກະເນາະ ມີຂ່າວດີມາແຈ້ງເພີ່ມເຕີມ ພີ່ນ້ອງເອີຍ. ບອກແມ່ ຮະ? ຂ່າວດີຫຍັງກໍບອກແມ່. ເອີ ມີຂ່າວດີ ຄັນບໍ່ເວົ້າຫຍັງ ໄອ້ຊື່ໆຢູ່. ຂ່າວດີກະມີເງິນມາສົມທົບໃຫ້ນ້ອງເພິ່ນຢູ່ 2 ລ້ານກີບ ພີ່ນ້ອງເອີຍ. ແຕ່ກໍຍັງບໍ່ທັນພໍດອກ ເຈາະນ້ຳເຈົ້ານະ ມັນ ຊຸມື້ນີ້ບໍ່ແມ່ນ 20 ປາຍລ້ານພຸ້ນເນາະ. ປະມານ 20 ກວ່າລ້ານນະ. 20 ກວ່າ. ໂດຍ ແຕ່ວ່າທາງພໍ່ເພິ່ນວ່າ ກະໃຫ້ທາງບໍ່ໄລມອບໃຫ້ ແລະ ໃຫ້ນ້ອງເພິ່ນ ແລ້ວກະ ຫຼືວ່ານ້ອງເພິ່ນຊິເກັບໄວ້ສົມທົບນີ້ ຫຼືວ່າຈັ່ງໃດກະສຸດແລ້ວແຕ່ນ້ອງເພິ່ນເດີ. ຝົນນີ້ຄືມາແຮງແທ້ນີ້ ແຮງແທ້. ຊ່ຳນີ້ບໍ່ນາງມື້ເຊົ້ານີ້? ແມ່ນ. ໄປໃສໄດ້ ໜຶ່ງ ສອງ ກໍຈະນອນມ່ວນເນາະ. ສາມ ສີ່ ຫ້າ ຫົກ ເຈັດ ເອົ້າເຮີ້ຍ ມັນຄືມີເສດ ມັນຄືມີເສດວະ? ຂ້ອຍເອົາ ຂ້ອຍບໍ່ໄດ້ນັບເດ້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເນາະ. ເສດບໍ່? ຮະ? ເສດບໍ່? ເສດແລ້ວ ເອົາມາຕື່ມໃຫ້ໄດ້ປະ? ໂອ້ ຈະຖອດຄືນ້ຳບໍ່ຈັກ? ບໍ່ ຂ້ອຍແຍກໄວ້ຢູ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 2 ລ້ານ. ນີ້ເດີ ເງິນ ເປັນເງິນທາງພໍ່ເພິ່ນ ຝາກມາໃຫ້ທາງບ່າວໄລເປັນສະພານບຸນໃຫ້ ມາມອບໃຫ້ເຈົ້າເນາະ ເຫັນແລ້ວອີ່ຕົນສົງສານເພິ່ນວ່າ ເພາະວ່າທາງພໍ່ເພິ່ນວ່າ ເຄີຍມີຫຼານ ລາວວ່າເຄີຍມີຫຼານ ແຕ່ວ່າເປັນແບບຄືເຈົ້ານີ້ແຫຼະ ຜົວປະຜົວຮ້າງ ປະຮ້າງກັບຜົວ ກໍໄດ້ອີ່ຕົນສົງສານ ເຫັນແລ້ວອີ່ຕົນເພິ່ນວ່າເນາະ ເງິນສ່ວນນີ້ ແລ້ວລາວຢາກມອບໄວ້ໃຫ້ເຈົ້າ ເຈົ້າຊິເກັບໄວ້ເອງ ເກັບໄວ້ເອງ ຫຼືວ່າຈັ່ງໃດ ຫຼືວ່າຊິໃຫ້ເຂົາເກັບໄວ້ໃຫ້ ຫຼືວ່າໄວ້ສົມທົບນີ້ ຫຼືວ່າເຈົ້າຊິເກັບໄວ້ ຫຼືບໍ່ສົມທົບກໍໄດ້ ເຈົ້າຢາກເອົາໄປຊື້ຫຍັງກໍໄດ້ ໃຊ້ຈ່າຍອີ່ຫຍັງກໍໄດ້ເນາະ ທາງພໍ່ເພິ່ນບໍ່ໄດ້ລະບຸມາວ່າແນວນັ້ນ ມີແຕ່ວ່າຢາກມາມອບໃຫ້ເຈົ້າ ເຈົ້າຊິເອົາໄວ້ສົມທົບກໍໄດ້ ຫຼືບໍ່ສົມທົບກໍໄດ້ ເປັນໄຂ້ເລື້ອຍຊ້ຳ ບໍ່ໄດ້ມີເງິນໄປຫາໝໍແລ້ວ ຫຼືວ່າຊິເອົາໄວ້ຈັກເຄິ່ງໜຶ່ງ ແລ້ວກໍເອົາໄວ້ສົມທົບເຄິ່ງໜຶ່ງກໍໄດ້ເນາະ ແລ້ວແຕ່ເຈົ້າ ກໍແລ້ວແຕ່ເຈົ້າ ທາງພໍ່ເພິ່ນວ່າມາໃນນີ້ເນາະ ເອົາໄວ້ຊື້ແບບວ່າເຄື່ອງໃຊ້ສ່ວນຕົວເຄິ່ງໜຶ່ງກໍໄດ້ ຫຼືວ່າເກັບໄວ້ສົມທົບ ມີແລ້ວກໍເກັບໄວ້ສົມທົບກໍໄດ້ ຫຼືວ່າເງິນສ່ວນນີ້ເຈົ້າຊິເກັບໄວ້ເອງກໍໄດ້ ຫຼືວ່າໃຫ້ຂ້ອຍເກັບໄວ້ໃຫ້ກໍໄດ້ເນາະ ໃຫ້ບ່າວໄລເກັບໃຫ້ ໃຫ້ບ່າວໄລເກັບໄວ້ໃຫ້ ໂດຍ ມັນຊິເບິດກ່ອນແຫຼະ ແນວນີ້ພີ່ນ້ອງ ເພື່ອອັນງົບຊິມາເນາະ ເຈົ້າບໍ່ເອົາໄວ້ໃຊ້ບໍ່? ບໍ່ ຮະ? ບໍ່ ມີຢູ່ບໍ່? ບໍ່ມີ ແຕ່ວ່າຢາກໄດ້ນຳ ຢາກ ບໍ່ມີ ແຕ່ວ່າຢາກໄດ້ນ້ຳ ໂດຍ ກະເອົາໄວ້ໃຊ້ຈັກເຄິ່ງໜຶ່ງກໍໄດ້ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ໂດຍ ມີ ມີຈັກພັນໃນຕົນໃນໂຕຕອນນີ້? ເອົາ ແສນໜຶ່ງ ມີຢູ່ແສນໜຶ່ງ ໂດຍ ກະເອົາໄວ້ຈັກ 500,000 ກໍໄດ້ ເອົາໄວ້ໃຊ້ຊື້ໄອ້ແນວຈຳເປັນເຮົາເດ້ເນາະ ຫາຢາກຊື້ຢາກກິນ ຊື້ບັດເຕີມງອກເຕີມເງິນເດ້ ເງິນແສນໜຶ່ງ ມັນບໍ່ໄດ້ເຫິງເດ້ເງິນແສນໜຶ່ງ ແຕ່ວ່າມີຜູ້ບ່າວເຕີມໃຫ້ຢູ່ຈ້ະ ບໍ່ ອັນນີ້ກະບໍ່ ມັນກໍບໍ່ແນ່ແຫຼະ ຜູ້ແສບຜູ້ສາວເນາະ ມັນກໍມີຢູ່ຫັ້ນແຫຼະ ອັນນີ້ກໍເປັນເລື່ອງສ່ວນຕົວຂອງນ້ອງເພິ່ນ ພີ່ນ້ອງເອີຍ ທາງບ່າວໄລກໍບໍ່ຂໍກ້າວກ່າຍເນາະ. ສະຫຼຸບວ່າ ຮະ? ສະຫຼຸບວ່າໃຫ້ເຈົ້າເກັບໄວ້ໃຫ້ຊະບໍ່ນະ? ເພິ່ນວ່າຢາກໃຫ້ຂ້ອຍເກັບໄວ້ໃຫ້ ໃຫ້ອ້າຍຢືມກ່ອນກໍໄດ້ ຫົວໄດ້ ຊິອອກແບບ ເອົາ ຂ້ອຍມອບໃຫ້ເຈົ້າກ່ອນເນາະ ເຈົ້າຊິເຮັດແນວໃດກໍເຮັດເດີ ເອົາ ຫຼືວ່າເກັບໄວ້ສົມທົບກ່ອນກໍໄດ້ເນາະ ນັບເບິ່ງເດີ ເງິນ 2 ລ້ານ 2 ລ້ານກີບເນາະ ທາງພໍ່ເພິ່ນຝາກມາ ທີແລກວ່າຝາກມາໃຫ້ເຈົ້າໄວ້ຊື້ຢູ່ຊື້ກິນຫັ້ນແຫຼະເນາະ ແຕ່ວ່າເພິ່ນໄດ້ເບິ່ງຄລິບທາງບ່າວບຸນແລ້ວວ່າບ່າວບຸນເປີດສົມທົບຊິເຈາະນ້ຳໃຫ້ເນາະ ໂດຍ ກະ ຫຼືວ່າທາງນ້ອງຊິເອົາໄວ້ຈັກເຄິ່ງໜຶ່ງໄວ້ຊື້ຢູ່ຊື້ກິນ ແລ້ວກະອີກລ້ານໜຶ່ງກະເກັບໄວ້ສົມທົບ ເພື່ອມີທາງທີມງານທາງໃດທາງໜຶ່ງມາສົມທົບອີກ ກະເປັນໄປໄດ້ເນາະ ອີກສ່ວນໜຶ່ງເຈົ້າກໍເກັບໄວ້ໃຊ້ສ່ວນໂຕກໍໄດ້ ບໍ່ມີເລີຍກໍບໍ່ແມ່ນເດ້ເນາະ ຍາມມື້ຄ່ຳມື້ຄືນເຈັບເປັນ ໂດຍ ແມ່ນ ຄືໃນນີ້ນະ ເປັນຫວັດເປັນໄຂ້ຢູ່ບໍ່ຕອນນີ້? ໂດຍ ກິນຫືດກິນຢາແລ້ວບໍ່? ກິນແລ້ວ ດຽວເດີ ດຽວເບິ່ງ ຟັງຊື່ພໍ່ເພິ່ນກ່ອນພີ່ນ້ອງເອີຍ ບ່າວໄລກໍຈຳບໍ່ໄດ້ເນາະ. ແຕ່ວ່າຕ້ອງຫຼັງຈາກນັ້ນ ບອກຊື່ກໍໄດ້ ຊື່ພໍ່ຫັ້ນ ຊື່ອາເມລິກາແມ່ນຊື່ພອນ ສີຊົມພູ ແລ້ວຊື່ອັນລາວຫັ້ນແມ່ນຊື່ພໍ່ເລິງ ສີຊົມພູ. ພໍ່ເລິງ ນາມສະກຸນສີຊົມພູເນາະ. ໂອ້ ນາມສະກຸນສີຊົມພູເພິ່ນນະ ພໍ່ເລິງເນາະ ເພິ່ນກໍເປັນຄົນລາວນີ້ແຫຼະ ແຕ່ເພິ່ນຢູ່ຕ່າງປະເທດນະ. ເປັນເງິນຂອງພໍ່ເລິງ ເພິ່ນໄດ້ຝາກມາໃຫ້ເຈົ້າເດີ. 2 ລ້ານກີບເນາະ ມີແຕ່ວ່າຢາກໃຫ້ເຈົ້າຝາກຂອບບຸນຂອບຄຸນທາງພໍ່ເລິງເພິ່ນແດ່ເດີ. ໂດຍ ເອົາ ກໍຂອບໃຈທາງພໍ່ເລິງທີ່ເມດຕາສົງສານລູກ ທີ່ຝາກເງິນມາໃຫ້ລູກ. ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ຢູ່ດີມີແຮງ ຂໍໃຫ້ຄອບຄົວສົມບູນແບບ ຂໍໃຫ້ຄອບຄົວຢູ່ດີມີແຮງ ຂໍໃຫ້ຈະເລີນຮຸ່ງເຮືອງ ຂໍໃຫ້ລ່ຳໃຫ້ລວຍ ຂໍບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ມີ ຂໍໃຫ້ສຸຂະພາບແຂງແຮງ. ສາທຸ. ສາທຸເນາະ. ເອົາ ຈັ່ງໃດກະດີອົກດີໃຈນຳເນາະ. ໂດຍ ຫວັງວ່າກະຊິມີມາເລື້ອຍໆເນາະ. ລໍລຸ້ນກັນເບິ່ງພີ່ນ້ອງເອີຍ ສຳລັບເຄສຂອງນ້ອງຫົວເນາະ. ໂອ້ ປ່ຽນຊື່ໃໝ່ບໍ່ໄດ້ບໍ່ເຮີ້ຍ? ນ້ອງຫົວ. ເອົາຊື່ນີ້ແຫຼະ ລົງເລື້ອຍໆໄດ້ ຂ້ອຍແບບວ່າເອີ້ນຊື່ນາງນັ້ນແຫຼະງ່າຍ ນ້ອງພອນງ່າຍດອກ ຂ້ອຍລືມເອີ້ນແຕ່ຊື່ນ້ອງພອນ. ຊື່ຫົວ ຊື່ຫົວ. ເອົາ ທາງບໍ່ໄດ້ກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງພໍ່ເລິງເນາະ ກໍຕ້ອງຂອບບຸນຂອບຄຸນທາງພໍ່ເລິງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄດ້ເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ເລິງຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ ບໍ່ວ່າຊິເຮັດທຸລະກິດການງານຫຍັງ ກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີພໍ່ເລີ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວຕະຫຼອດປີ ແລະ ຕະຫຼອດໄປເດີພໍ່ເລີ. ສາທຸເນາະ. ໄປພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລເນາະ. ສຳລັບຄລິບນີ້ ບ່າວໄລ ນ້ອງຫົວ ລາແດ່ເດີພີ່ນ້ອງເດີ. ສະບາຍດີ. ສະບາຍດີ ໄປພີ່ນ້ອງເອີຍ.